ສະບາຍດີຕອນເຊົ້າພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງເນາະ. ຂ້າພະເຈົ້າຫວັງວ່າພີ່ນ້ອງຈະສະບາຍດີ. ໃນຕອນເຊົ້າມື້ນີ້ພວກເຮົາຈະອ່ານຢູ່ໃນກິດຈະການບົດທີ 8 ເນາະ ຂໍ້ທີ 4 ຫາຂໍ້ທີ 25 ນັ້ນເອງ. ຖ້າວ່າພີ່ນ້ອງມີພະຄຳພີ ສາມາດເປີດໄປກັບຂ້າພະເຈົ້າໄດ້, ແຕ່ວ່າຂ້າພະເຈົ້າຈະອ່ານພຽງແຕ່ຂໍ້ທີ 4 ຫາຂໍ້ທີ 8 ເທົ່ານັ້ນເນາະພີ່ນ້ອງ. ແຕ່ວ່າຂ້າພະເຈົ້າໜູນໃຈພີ່ນ້ອງທີ່ຈະອ່ານທັງໝົດເລີຍ ເພື່ອຄວາມເຂົ້າໃຈຢ່າງຈະແຈ້ງສຳລັບພະຄຳເນາະ, ແລ້ວກໍພີ່ນ້ອງຈະໄດ້ມີປະສົບການກັບພະຄຳດ້ວຍຕົນເອງເຊັ່ນກັນເນາະ. ເຮົາໄປຟັງນຳກັນເລີຍ. ພະຄຳໄດ້ກ່າວວ່າໃນຂໍ້ທີ 4 ພວກຄົນທີ່ເຊື່ອໄດ້ແຕກກະຈັດກະຈາຍໄປນັ້ນ ຕ່າງກໍໄປປະກາດຂ່າວປະເສີດຕາມບ່ອນຕ່າງໆ. ຝ່າຍຟີລິບໄດ້ໄປທີ່ເມືອງໃຫຍ່ໃນແຂວງສະມາເຣຍ ແລະ ປະກາດເລື່ອງພະຄຣິດໃນທີ່ນັ້ນ. ປະຊາຊົນໄດ້ຕັ້ງໃຈຟັງຖ້ອຍຄຳຂອງຟີລິບ ເມື່ອພວກເຂົາໄດ້ຍິນເພິ່ນປະກາດ ແລະ ໄດ້ເຫັນການອັດສະຈັນທີ່ເພິ່ນໄດ້ເຮັດ. ຜີຊົ່ວຮ້າຍທີ່ສິງຢູ່ໃນຫຼາຍຄົນກໍຮ້ອງຂຶ້ນດ້ວຍສຽງດັງ ແລະ ອອກມາຈາກຄົນເຫຼົ່ານັ້ນ. ແລະ ຄົນທີ່ເປັນເປ້ຍ ແລະ ຂາເສ້ງຫຼາຍຄົນກໍໄດ້ດີເປັນປົກກະຕິ. ດັ່ງນັ້ນ, ຄວາມຊົມຊື່ນຍິນດີອັນໃຫຍ່ຈຶ່ງເກີດຂຶ້ນໃນເມືອງນີ້ ພີ່ນ້ອງເນາະ. ນີ້ຄືເມື່ອເຮົາກັບຄືນໄປເບິ່ງວ່າສິ່ງທີ່ເກີດຂຶ້ນເນາະ ສິ່ງທີ່ເກີດຂຶ້ນຢູ່ໃນຂໍ້ທີ 1 ຄືໄດ້ມີການເກີດການຂົ່ມເຫງຢ່າງໜັກຕໍ່ຄຣິສຕະຈັກຢູ່ໃນນະຄອນເຢຣູຊາເລັມເນາະ. ດັ່ງນັ້ນພວກສິດທັງໝົດ ເວັ້ນແຕ່ພວກອັກຄະສາວົກເນາະ ຕ່າງກໍໄດ້ກະແຈກກະຈາຍກັນໄປທົ່ວແຂວງຢູດາຍ ແລະ ແຂວງສະມາເຣຍເນາະ. ເຊິ່ງເພາະສະນັ້ນເມື່ອເຮົາເຫັນໃນສິ່ງນີ້ແລ້ວ ເຮົາກໍຈະ ເຂົາເຈົ້າກະຈັດກະຈາຍກັນໄປໃສເນາະ? ເຂົາເຈົ້າກະຈັດກະຈາຍກັນໄປໃສ? ກໍຄືໄປໃນແຂວງຢູດາຍ ແລະ ແຂວງສະມາເຣຍ. ບັດນີ້ຟີລິບເນາະ ໄປທີ່ເມືອງໃຫຍ່ໃນແຂວງສະມາເຣຍ ເພື່ອປະກາດເລື່ອງພະຄຣິດໃນທີ່ນັ້ນເນາະ. ເຊິ່ງປະຊາຊົນກໍໄດ້ຕັ້ງໃຈຟັງຖ້ອຍຄຳຂອງຟີລິບເນາະ ເມື່ອເຂົາໄດ້ຍິນເພິ່ນປະກາດ ແລ້ວກໍໄດ້ເຫັນການອັດສະຈັນທີ່ຟີລິບໄດ້ເຮັດເນາະ. ຜີຊົ່ວຮ້າຍທີ່ສິງຢູ່ໃນຫຼາຍຄົນກໍຮ້ອງຂຶ້ນດ້ວຍສຽງດັງເນາະ ແລ້ວກໍອອກມາຈາກຄົນເຫຼົ່ານັ້ນ. ດັ່ງນັ້ນຈຶ່ງມີຄວາມຊົມຊື່ນຍິນດີເກີດຂຶ້ນໃນເມືອງນີ້ເນາະ. ຫຼາຍໆຄົນອາດຈະຮູ້ຈັກຟີລິບ ແລ້ວກໍບາງຄົນອາດຈະຍັງບໍ່ຮູ້ຈັກຟີລິບເນາະ. ສຳລັບຟີລິບເອງກໍຄືເປັນກຸ່ມຄົນດຽວກັນເນາະ, ກຸ່ມຜູ້ຊາຍດຽວກັນ ສຳລັບເຈັດຄົນ, ເປັນໜຶ່ງໃນເຈັດເນາະ ຜູ້ຊາຍ ຫຼືວ່າຜູ້ນຳທີ່ຖືກເລືອກຂຶ້ນມາໃຫ້ຊ່ວຍບັນດາອັກຄະສາວົກເນາະ ໃນການທີ່ຈະປະກາດ ຫຼືວ່າໃນການທີ່ຈະເບິ່ງແຍງຄຣິສຕະຈັກຢູ່ໃນສະໄໝນັ້ນ. ແລ້ວເພິ່ນກະຮັບໃຊ້ຄຽງຄູ່ກັນກັບທ່ານສະເຕຟາໂນນັ້ນເອງເນາະ. ເມື່ອເຮົາກໍເບິ່ງກໍຄືວ່າຟີລິບນີ້ ເພິ່ນໄດ້ຖືກເອີ້ນວ່າຟີລິບນັກປະກາດເນາະ, ເຊິ່ງເພິ່ນເອງໄດ້ເລີ່ມຕົ້ນພາລະກິດຂອງເພິ່ນຢູ່ໃນແຂວງສະມາເຣຍ ແລ້ວກໍບ່ອນທີ່ເພິ່ນປະກາດຂ່າວປະເສີດເນາະ ດ້ວຍລິດອຳນາດຈາກພະວິນຍານບໍລິສຸດ ເໝືອນກັນກັບອັກຄະສາວົກ ຄືຟີລິບໄດ້ຮັບພະວິນຍານບໍລິສຸດເນາະ ລິດອຳນາດນັ້ນ ແລ້ວກໍສາມາດທີ່ຈະຂັບໄລ່ເນາະ ຜີຊົ່ວຮ້າຍ ແລ້ວກໍສາມາດທີ່ຈະຢຽວຢາຮັກສາຄົນເປ້ຍໄດ້ເນາະ ຄົນບໍ່ສະບາຍໄດ້ເນາະ. ເຊິ່ງພະຄຳພີກໍບອກວ່າຢູ່ໃນຂໍ້ທີ 8 ດັ່ງນັ້ນຈຶ່ງຄວາມຊົມຊື່ນຍິນດີອັນໃຫຍ່ຈຶ່ງເກີດຂຶ້ນຢູ່ໃນເມືອງໃຫຍ່ນີ້ໃນແຂວງສະມາເຣຍເນາະ. ແຕ່ວ່າກໍຍັງມີຊາຍຄົນໜຶ່ງເນາະພີ່ນ້ອງ ຊື່ວ່າຊີໂມນ ເຊິ່ງເພິ່ນເປັນໝໍເວດມົນຄາຖາເນາະ ທີ່ເຄີຍເຮັດໃຫ້ຊາວສະມາເຣຍນີ້ງຶດງໍ້ອັດສະຈັນໃຈ ດ້ວຍການອວດອົງຕົນເອງວ່າເປັນຜູ້ສຳຄັນຜູ້ໜຶ່ງ ດ້ວຍເວດມົນຄາຖາຂອງລາວ. ລາວໄດ້ເຮັດໃຫ້ຄົນງຶດງໍ້ອັດສະຈັນເນາະ ຕັ້ງແຕ່ດົນນານມາແລ້ວ ລາວຈຶ່ງດຶງດູດຄົນທັງຫຼາຍໃຫ້ສົນໃຈໃນຕົວຂອງລາວເນາະ. ບັດນີ້ ເມື່ອພວກເຂົາໄດ້ຮັບເຊື່ອໃນຖ້ອຍຄຳຂອງຟີລິບເນາະ ໄດ້ປະກາດທີ່ກ່ຽວກັບຂ່າວປະເສີດແຫ່ງລາຊະອານາຈັກຂອງພະເຈົ້າ ໃນພະນາມພະເຢຊູຄຣິດເຈົ້າ, ພວກເຂົາໄດ້ຮັບບັບຕິສະມາທັງຊາຍ ແລະ ຍິງ. ຝ່າຍຊີໂມນເອງກໍເຊື່ອເໝືອນກັນ ແລະ ຫຼັງຈາກຮັບບັບຕິສະມາແລ້ວກໍຕິດພັນຢູ່ກັບຟີລິບເນາະ. ລາວປະຫຼາດໃຈຫຼາຍເນາະ ທີ່ເຫັນຟີລິບເຮັດການອັດສະຈັນຫຼາຍແບບນີ້ ແລ້ວກໍໝາຍສຳຄັນອັນຍິ່ງໃຫຍ່ທີ່ເກີດຂຶ້ນນັ້ນຕ່າງໆ. ເມື່ອພວກອັກຄະສາວົກຢູ່ໃນນະຄອນເຢຣູຊາເລັມເນາະ ໄດ້ຍິນຂ່າວວ່າປະຊາຊົນແຂວງສະມາເຣຍນີ້ໄດ້ຮັບເອົາພະຄຳຂອງພະເຈົ້າແລ້ວ, ຈຶ່ງໃຊ້ເປໂຕກັບໂຢຮັນໄປຫາພວກເຂົາ. ພວກທ່ານທັງສອງກໍໄດ້ພາວະນາອະທິຖານສຳລັບຄົນທີ່ເຊື່ອເນາະ ເພື່ອທີ່ຈະຄອນເຟີມໃນການສົ່ງເປໂຕ ແລະ ໂຢຮັນໄປນັ້ນ ເນາະ ເພື່ອທີ່ຈະຄອນເຟີມ ແລ້ວກໍເພື່ອທີ່ຈະຢັ້ງຢືນວ່າມີຜູ້ທີ່ເຊື່ອຢູ່ທີ່ນັ້ນເນາະ. ເພາະສະນັ້ນພວກເຂົາກໍຍັງເປັນຜູ້ທີ່ມີອຳນາດເນາະ ຫຼືໃນບັນດາອັກຄະສາວົກ ກໍຄືຜູ້ທີ່ມີອຳນາດ ແລ້ວກໍປົກຄອງ ແລ້ວກໍເບິ່ງແຍງເນາະ ທັງຄຣິສຕະຈັກຢູ່ໃນສະໄໝນັ້ນນັ້ນເອງເນາະ. ແລ້ວກໍເມື່ອເຂົາເຈົ້າສົ່ງເປໂຕ ເມື່ອບັນດາອັກຄະສາວົກໄດ້ສົ່ງເປໂຕ ແລະ ໂຍຮັນເນາະ ໄປ ເພື່ອທີ່ຈະໃຫ້ເຫັນວ່າຟີລິບນັ້ນໄດ້ປະກາດຂ່າວປະເສີດຂອງອົງພະຜູ້ເປັນເຈົ້າຢ່າງແທ້ຈິງເນາະ ເປັນຂ່າວປະເສີດທີ່ຖືກຕ້ອງ. ເມື່ອພາວະນາອະທິຖານໃຫ້ພວກເຂົາເນາະ ເພື່ອທີ່ພວກເຂົາຈະໄດ້ຮັບພະວິນຍານບໍລິສຸດເຈົ້າ ດ້ວຍວ່າພະວິນຍານບໍລິສຸດເນາະ ຍັງບໍ່ທັນໄດ້ລົງມາເຖິງຜູ້ໃດຈັກຄົນເນາະ ໃນພວກເຂົາຢູ່ໃນແຂວງສະມາເຣຍ. ພວກເຂົາຈຶ່ງຮັບບັບຕິສມາໃນພະນາມຂອງອົງພະເຢຊູຄຣິດເຈົ້າເທົ່ານັ້ນ. ແຕ່ເປໂຕກັບໂຍຮັນກໍວາງມືໃສ່ພວກເຂົາ ແລະ ໃຫ້ພວກເຂົາຕ່າງກໍໄດ້ຮັບພະວິນຍານບໍລິສຸດເຈົ້າ. ບັດນີ້ຝ່າຍຊີໂມນເຫັນ ເມື່ອໄດ້ເຫັນພະວິນຍານບໍລິສຸດເນາະ ເປັນທີ່ຊົງປະທານດ້ວຍການວາງມືຂອງພວກອັກຄະສາວົກ, ເພິ່ນກໍນຳເງິນມາໃຫ້ທ່ານທັງສອງ ໂດຍກ່າວວ່າ, ຂໍໃຫ້ຂ້ານ້ອຍມີລິດອຳນາດຢ່າງນີ້ເໝືອນກັນ, ເພື່ອວ່າເມື່ອຂ້ານ້ອຍວາງມືໃສ່ຜູ້ໃດ, ຜູ້ນັ້ນກໍຈະໄດ້ຮັບພະວິນຍານບໍລິສຸດເນາະ. ເຊິ່ງຊີໂມນນັ້ນເຂົ້າໃຈຜິດຢ່າງຮຸນແຮງກ່ຽວກັບຂອງປະທານຝ່າຍພະວິນຍານ ຫຼືວ່າຂອງປະທານຝ່າຍວິນຍານເນາະ ທີ່ພະເຈົ້າຈະມອບໃຫ້. ເຊິ່ງເປໂຕກໍໄດ້ຕອບລາວໄປວ່າ, ຈົ່ງເອົາເງິນຂອງເຈົ້າ, ຈົ່ງໃຫ້ເງິນຂອງເຈົ້າຈິບຫາຍໄປກັບເຈົ້າສາ, ເພາະເຈົ້າຄິດວ່າຈະຊື້ຂອງປະທານຈາກພະເຈົ້າດ້ວຍເງິນ. ເຈົ້າບໍ່ມີສ່ວນໃນພາລະກິດຂອງພວກເຮົາ, ເພາະຈິດໃຈຂອງເຈົ້ານັ້ນບໍ່ສັດຊື່ຕໍ່ໜ້າພະເຈົ້າເນາະ. ສະນັ້ນຈົ່ງກັບໃຈໃໝ່ສາ. ແຕ່ວ່າບໍ່ມີບັນທຶກໄວ້ເນາະວ່າໃນພະຄຳພີວ່າ ຊີໂມນນັ້ນໄດ້ກັບໃຈໃໝ່ຢ່າງແທ້ຈິງຫຼືບໍ່ເນາະ. ເພາະສະນັ້ນ ໃນການກະທຳຂອງຊີໂມນເຫຼົ່ານີ້ ເພາະແຕ່ກີ້ເນາະ ທາງໝໍເວດມົນຄາຖາຕ່າງໆ ເຂົາເຈົ້າແລກປ່ຽນຄວາມລັບເຊິ່ງກັນແລະກັນດ້ວຍເງິນນະ ດ້ວຍການຊື້ຂາຍເຊິ່ງກັນແລະ ດ້ວຍການຊື້ຂາຍຄວາມລັບເຫຼົ່ານັ້ນ ຫຼືວ່າເຄັດລັບເນາະ ຫຼືວ່າເວດມົນຄາຖາເຫຼົ່ານັ້ນຂຶ້ນມາ. ແລ້ວບັດນີ້ຊີໂມນກໍຕອບວ່າ, ຂໍໃຫ້ທ່ານທັງສອງພາວະນາອະທິຖານຕໍ່ພະອົງເຈົ້າສຳລັບຂ້ານ້ອຍດ້ວຍເນາະ, ເພື່ອວ່າເຫດການຕ່າງໆທີ່ທ່ານໄດ້ກ່າວມານັ້ນຈະບໍ່ເກີດຂຶ້ນກັບຂ້ານ້ອຍຈັກປະການເນາະ. ບັດນີ້ສ່ວນທ່ານທັງສອງກໍໄດ້ເມືອເປັນພະຍານ ແລະ ປະກາດພະຄຳແຫ່ງອົງພະຜູ້ເປັນເຈົ້າແລ້ວ, ກໍກັບຄືນເມືອນະຄອນເຢຣູຊາເລັມ ແລ້ວກໍປະກາດຕາມທາງອີກເນາະ, ບໍ່ແມ່ນພຽງແຕ່ຢູ່ໃນເມືອງເທົ່ານັ້ນ, ແຕ່ວ່າທາງບ່ອນໃດທີ່ພວກເຂົາໄປ, ພວກເຂົາປະກາດຂ່າວປະເສີດ. ນີ້ຄືອັກຄະສາວົກຂອງພະເຈົ້າເນາະ, ສາວົກຂອງພະເຢຊູຄຣິດເນາະ. ເພາະສະນັ້ນເຮົາຈຶ່ງໄດ້ເຫັນວ່າ ລິດອຳນາດຂອງພະວິນຍານບໍລິສຸດ, ພະເຢຊູສັນຍາວ່າພະອົງຈະປະທານລິດອຳນາດໃຫ້ກັບບັນດາສາວົກ ເພື່ອທີ່ພວກເຂົາຈະສາມາດປະກາດ, ເພື່ອທີ່ພວກເຂົາຈະສາມາດເຮັດການອັດສະຈັນ, ເພື່ອທີ່ພວກເຂົາຈະສາມາດຂັບໄລ່ຜີໄດ້ ຕັ້ງແຕ່ກິດຈະການບົດທີ 1 ຂໍ້ທີ 8 ຈົນມາຮອດກິດຈະການບົດທີ 8 ເນາະ ທີ່ພວກເຮົາໄດ້ເຫັນນີ້ກໍຄືຂ່າວປະເສີດໄດ້ມາຫາທີ່ເມືອງສາມາເຣຍແລ້ວເນາະ. ພະເຢຊູໄດ້ວ່າ ເຈົ້າຈະເປັນພະຍານໃຫ້ກັບເຮົາໃນນະຄອນເຢຣູຊາເລັມ, ໃນຢູເດຍ, ສາມາເຣຍ, ຈົນໄປເຖິງສຸດປາຍແຜ່ນດິນໂລກ. ບັດນີ້ມາຮອດເມືອງສາມາເຣຍແລ້ວ ພີ່ນ້ອງເນາະ. ເພາະສະນັ້ນ ສິ່ງທີ່ເຮົາໄດ້ເຫັນກໍຄື ຟີລິບລາວໄດ້ເດີນທາງໄປແຂວງສາມາເຣຍ ດ້ວຍການກົດຂີ່ຂົ່ມເຫງ, ແຕ່ວ່າແມ່ນພະວິນຍານບໍລິສຸດນຳພາເພິ່ນໄປເນາະ. ເພາະສະນັ້ນ ພະວິນຍານບໍລິສຸດນຳພາເພິ່ນໄປ, ບໍ່ວ່າເພິ່ນຈະໄປບ່ອນໃດ ເພິ່ນກໍປະກາດຂ່າວປະເສີດເນາະ. ດັ່ງນັ້ນ ໃຫ້ພະວິນຍານບໍລິສຸດທີ່ຈະນຳພາພີ່ນ້ອງສຳລັບມື້ນີ້, ບໍ່ວ່າພີ່ນ້ອງຈະໄປບ່ອນໃດ ພີ່ນ້ອງກໍປະກາດຂ່າວປະເສີດເຊັ່ນດຽວກັນ. ແລ້ວຟີລິບລາວປະກາດຂ່າວປະເສີດດ້ວຍຄວາມໝັ້ນໃຈ, ດ້ວຍຄວາມຕັ້ງໃຈເນາະ ວ່າໃຫ້ຜູ້ຄົນທີ່ໄດ້ຍິນນັ້ນໄດ້ຍິນຂ່າວປະເສີດຢ່າງຖືກຕ້ອງ. ສະນັ້ນ ເຊັ່ນດຽວກັນ ໃຫ້ພະວິນຍານບໍລິສຸດທີ່ມີຢູ່ໃນໂຕເຮົາ ເໝືອນກັນກັບມີຢູ່ໃນໂຕຂອງຟີລິບເນາະ ນຳພາພວກເຮົາໃນການປະກາດຂ່າວປະເສີດຢ່າງຖືກຕ້ອງນັ້ນເອງ. ສ່ວນໂຕທີສາມນະ ເຮົາຈະເຫັນວ່າຂ່າວປະເສີດຂອງພະເຈົ້າບໍ່ແມ່ນເວດມົນຄາຖາເນາະ, ບໍ່ແມ່ນເວດມົນຄາຖາ, ແຕ່ຂ່າວປະເສີດຂອງພະເຈົ້າແມ່ນຫຍັງ? ຂ່າວປະເສີດນັ້ນເປັນລິດເດດອຳນາດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພວກຍິວກ່ອນ ແລະ ຄົນຕ່າງຊາດດ້ວຍເນາະ, ຢູ່ໂຣມບົດທີ 1 ຂໍ້ທີ 16 ເນາະ. ເພາະສະນັ້ນເຮົາຈຶ່ງເຫັນວ່ານີ້ຄືລິດອຳນາດຂອງພະເຈົ້າ. ລິດອຳນາດ ເຊິ່ງສາມາດປ່ຽນແປງຊີວິດຂອງຜູ້ຄົນໄດ້, ລິດອຳນາດເຊິ່ງສາມາດປ່ຽນແປງເນາະ ທຸກສິ່ງທຸກຢ່າງໄດ້ໃນມະນຸດ. ເພາະສະນັ້ນພີ່ນ້ອງເນາະ ຢ່າລໍຖ້າເຖິງການກົດຂີ່ຂົ່ມເຫງ ແລ້ວເຮົາຈຶ່ງອອກໄປປະກາດຂ່າວປະເສີດ ຫຼືວ່າໄປເປັນພະຍານໃຫ້ກັບພະເຈົ້າ. ເມື່ອພວກເຮົາໄດ້ມີພະວິນຍານບໍລິສຸດແລ້ວເນາະ ພວກເຮົາສາມາດໄປໄດ້ເລີຍ, ພວກເຮົາສາມາດເຮັດໄດ້ດຽວນີ້ເນາະ. ບໍ່ວ່າພະເຈົ້າຈະນຳພາພວກເຮົາໄປບ່ອນໃດ, ຕອນນີ້ພະເຈົ້າສົ່ງເຮົາອອກໄປຫາຜູ້ອື່ນ, ພະເຈົ້າສົ່ງເຮົາອອກໄປຫາຜູ້ທີ່ບໍ່ເຊື່ອ, ພະເຈົ້າສົ່ງເຮົາອອກໄປໃນບໍລິສັດທີ່ພວກເຮົາເຮັດວຽກຢູ່, ພະເຈົ້າສົ່ງເຮົາອອກໄປໃນສະຖານທີ່ການສຶກສາທີ່ພວກເຮົາຮຽນຢູ່, ພະເຈົ້າສົ່ງພາພວກເຮົາອອກໄປໃນບ່ອນໃດບ່ອນໜຶ່ງທີ່ພະເຈົ້າຢາກໃຫ້ພວກເຮົານັ້ນທີ່ຈະປະກາດຂ່າວປະເສີດໃນເລື່ອງລາວຂອງພະອົງ ຈົນໄປເຖິງທີ່ສຸດປາຍແຜ່ນດິນໂລກເນາະ. ເພາະສະນັ້ນ ບໍ່ວ່າພີ່ນ້ອງຈະພົບຜູ້ໃດ, ພີ່ນ້ອງຈະເຈີຜູ້ໃດເນາະ, ໃຫ້ພີ່ນ້ອງໄດ້ອະທິຖານເພື່ອພວກເຂົາ ໃນການທີ່ຈະບອກກ່າວເລື່ອງລາວຂອງພະເຈົ້າ ແລະ ຄວາມຮັກຂອງພະເຈົ້າເພື່ອພວກເຂົາ. ພະເຈົ້າພະບິດາ, ຂອບຄຸນພະອົງສຳລັບຊີວິດຂອງພີ່ນ້ອງຂອງພວກລູກທຸກໆຄົນ. ລູກອະທິຖານພະເຈົ້າທີ່ພະອົງຈະນຳໃຊ້ພວກເຮົາຢ່າງສັດຊື່ ແລ້ວກໍພະອົງຈະນຳໃຊ້ພວກເຮົາໃຫ້ມີຄວາມສັດຊື່ຕໍ່ພະອົງ ແລະ ມີຄວາມສັດຊື່ຕໍ່ຂ່າວປະເສີດດ້ວຍ. ພະເຈົ້າ, ບໍ່ວ່າຂ່າວປະເສີດທີ່ພວກລູກຈະປະກາດ, ບໍ່ວ່າທາງວາຈາ ແລ້ວກໍທາງການກະທຳເຊັ່ນດຽວກັນ, ຂໍພະເຈົ້າທີ່ຈະເຮັດໃຫ້ຂ່າວປະເສີດຂອງພະອົງນັ້ນ ລິດອຳນາດນີ້ທີ່ພວກລູກປະກາດອອກໄປ ໃຫ້ຜູ້ຄົນນັ້ນໄດ້ຮັບເຊື່ອ ແລະ ມີຫົວໃຈທີ່ຍອມຮັບດ້ວຍພະອົງ. ຂອບຄຸນພະອົງ. ເໝືອນກັນກັບຟີລິບ, ພວກລູກຈະອອກໄປມີຄວາມກ້າຫານ, ພະເຈົ້າ, ເພາະຂ່າວປະເສີດຂອງພະເຈົ້າເປັນລິດອຳນາດທີ່ຈະຊ່ວຍເຫຼືອຜູ້ຄົນໃນຊີວິດຂອງພວກເຂົາໄດ້. ຂອບຄຸນພະອົງ. ອະທິຖານຝາກພີ່ນ້ອງຂອງພວກລູກທຸກໆຄົນ ໃຕ້ພະຫັດອັນຊົງລິດ, ໄວ້ໃຕ້ພະຫັດອັນຊົງລິດຂອງພະເຈົ້າດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ອາເມນເນາະ. ຂໍພີ່ນ້ອງ ໃຫ້ພະເຈົ້າໄດ້ອວຍພອນພີ່ນ້ອງໝົດທຸກຄົນເນາະ ແລ້ວພົບກັນໃໝ່ໃນຄັ້ງຕໍ່ໄປ. ພະເຈົ້າອວຍພອນ.